ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ນີ້ມາເບິ່ງເຂົ້ານາຍອດບ່າວແພງ ເປັນແນວໃດເດ້ພີ່ນ້ອງ ຍອດຊິຮອດທິດແລ້ວຍັງບໍ່ເຫັນອອກມາຢູ່ ຫາກໍອອກມາປະລີປະລໍໜ້ອຍໜຶ່ງ ຊິບໍ່ໄດ້ໄຖຍອດໃໝ່ອີກບໍ່ພີ່ນ້ອງ. ຫາກະເຫັນພີ່ນ້ອງເອີຍ ອ້າໂທ້ ງົວມາຍ່ອງບໍ່ນີ້ນະ. ໂອ້ຍ ຫາກະຍອດປີແລກກະຊິເຮັດໃຫ້ບ່າວແພງຜິດຫວັງບໍ່ພີ່ນ້ອງ. ຫາກະເລີ່ມອອກພີ່ນ້ອງ. ອອກກະອອກ ຈັກອອກແນວໃດພີ່ນ້ອງເອີຍ ມັນຄືບໍ່ຢາກງາມແທ້ເດ. ເບິ່ງພີ່ນ້ອງ ຖ້າບໍ່ອັນນີ້ຊິໄດ້ໄຖຍອດໃໝ່ ບໍ່ໃຫ້ເວົ້າໄດ໋ນີ້ ຊິໄດ້ເຮັດນາສອງລອບພຸ້ນແຫຼະພີ່ນ້ອງເອີຍ ແນວນີ້. ເບິ່ງພີ່ນ້ອງນະ ຫາກະອອກ ເຮັດນາຍອດປີແລກກະຊິຜິດຫວັງຊະບໍ່. ສີດຢາຄຸມຫຍ້າໄປແລ້ວ ຟັງເບິ່ງພີ່ນ້ອງ ອີກສອງສາມມື້ເນາະ ຄັນບໍ່ອອກເບິດ ບ່າວແພງກະຊິໄດ້ໄຖຍອດໃໝ່ ຊິໄດ້ເຮັດສອງເທື່ອແຫຼະປີ. ໂອ້ຍ ໂອ້ ຢູ່ກາງຮອດບໍ່ອອກພີ່ນ້ອງ ຊ່ວງບ່າວແພງຍອດນະ ຝົນຕົກດຸ ສົງໄສເນົ່າ ວ່າຝົນຮ່ຳຕະຫຼອດ ດິນບໍ່ຮ້ອນແລ້ວບໍ່ອອກບໍ່. ຫາກະຍອດປີແລກກະຊິຜິດຫວັງຊະແລ້ວ ຄັນແນວນີ້. ອັນນີ້ນະອອກຢູ່ພີ່ນ້ອງ ແຖວບ່ອງນ້ຳບໍ່ເຖິງ ແຖວບ່ອງມີນ້ຳ ມັນເນົ່າບໍ່ ຫຼືແນວໃດ. ອອກກະເຈກກະຈາຍພີ່ນ້ອງເອີຍ. ໂອ້ຍ ບໍ່ງາມພີ່ນ້ອງ ຫ່າງໂພດ. ຕອນນີ້ກະເຂົ້າມາເຂ່ຍເຫັດພີ່ນ້ອງ ມາເຫັດໂຄກພີ່ນ້ອງ ອັນນີ້. ໂອ້ຍ ອູ້ ດອກກຳລັງງາມພີ່ນ້ອງ ດອນປ່າຍາງນາບ່າວແພງເອງ. ເຂ່ຍເຫັດພີ່ນ້ອງ ມື້ຄືນນີ້ກະໄປເຍືອງ ອຸ້ຍ ກຳລັງດອກຈຸ່ມໆເລີຍພີ່ນ້ອງນີ້. ເຂ່ຍເບິ່ງກ່ອນ ມັນເກີດເປັນໝູ່ເລີຍພີ່ນ້ອງ ເຫັດໂຄກ. ກຳລັງເປັນຈີ່ ປົກໄວ້ ປົກໄວ້ ກຳລັງຊິເກີດພີ່ນ້ອງ ຄັນໄດ້ເກີດລະເກີດຫຼາຍຂະໜາດໃດນີ້ ດອນປ່າຍາງນີ້. ບໍ່ເຫັນເຫັດປວກພີ່ນ້ອງ ໄປມື້ຄືນນີ້ກະໄດ້ບໍ່ຫຼາຍພີ່ນ້ອງເອີຍ ເຫັດຍັງຢູ່ພື້ນດິນຢູ່ ພາກັນຂຸດເອົາ. ຍາຍອ້ວນກຳລັງລ້າງເຫັດແກງຢູ່. ຄືຊິເບິດຊ່ຳນີ້ແຫຼະພີ່ນ້ອງ. ເບິ່ງກ້າບ່າວແພງພີ່ນ້ອງ ກຳລັງຂຽວງາມ. ແມ່ກອງມາບໍ່ໄດ້ເຫັດບໍ່? ຂຽວງາມຂະໜາດພີ່ນ້ອງ. ຍາຍອ້ວນກຳລັງແກງເຫັດພີ່ນ້ອງ ໄປເບິ່ງ ແກງເຫັດຕີນແຮດ. ຍາຍອ້ວນເພິ່ນຊິລົງຕະຫຼາດພີ່ນ້ອງ ຄົວໄກ່ ຊິໄປຂາຍຢູ່ຕະຫຼາດ. ລືມຊ້ຳ. ໄປເບິ່ງເພິ່ນເຮັດຫຍັງ. ເຫັດປວກແຖວນີ້ຄືບໍ່ອອກ? ແຖວບ້ານຮ້າງນະອອກເລີຍ. ບ້ານຮ້າງແຫຼະ ກຸດ. ອໍ ໂທ້ ຍາຍອ້ວນເຮັດໄກ່. ສະບາຍດີພໍ່ແມ່ພີ່ນ້ອງ ຍາຍອ້ວນຊິໄປຕະຫຼາດມື້ນີ້ ເອົາໄກ່ໄປຂາຍຕະຫຼາດພີ່ນ້ອງ ໄກ່ຜັກ. ເພິ່ນກຳລັງຊິແກງເຫັດອັນນີ້ ໄດ້ໜ້ອຍດຽວນະ. ຄົວໄກ່ໄປຂາຍ. ນີ້ພີ່ນ້ອງ ເຫັດ ຍາຍອ້ວນກຳລັງຊິແກງ. ມື້ນີ້ບ່າວແພງອອກມາເຝົ້າເຂົ້າ ຍາຍອ້ວນເອົາຜັກເອົາໄກ່ ໄປຕະຫຼາດພີ່ນ້ອງ. ໂຕເທົ່າໃດລະຍາຍອ້ວນ? ໂຕລະ 100 ໂຕລະ 100. ໂອ້ຍ ໂຕບັກໃຫຍ່ເດ້ພີ່ນ້ອງ ໂຕລະ 100. ນີ້ ຄົວໄກ່ຕຽມໄປຂາຍຕະຫຼາດ. ໄດ້ຜັກຫຍັງແດ່ໄປຂາຍ? ມີຫົວຜັກບົວ ຫົວຜັກບົວ ຜັກບົວ ຜັກບົວ. ຫາເງິນ ໃບມັນ ຫາເງິນຊື້ນ້ຳມັນລົງນາກ່ອນ. ຜັກເສີມກໍບໍ່ຫຼາຍດອກພີ່ນ້ອງ ເອົາໄປເບິດ. ໄດ້ໄປຈັກໂຕໄກ່ນີ້? ໄກ່ໄດ້ຂາສີ່ໂຕ ໄດ້ໄກ່ໄປສີ່ໂຕພີ່ນ້ອງ. ເອົາໄປລອງເບິ່ງຢ້ານ ເພາະວ່າຊ່ວງນີ້ມັນກະເຫັດກະອອກຫຼາຍ ຢ້ານບໍ່ໄດ້ຂາຍດີ ພີ່ນ້ອງກໍເລີຍຄົວໄປສາມສີ່ໂຕ. ໜ້າເຫັດພີ່ນ້ອງເອີຍ ເຂົາກິນເຫັດ. ໜໍ່ໄມ້ໜໍ່ມັນກໍອອກເລີຍ. ຊ່ວງນີ້ອຶດຂອງກິນ. ປາໂທ້ ລຸງບ່າວແພງເອົາຫຍັງມາປູກອັນນີ້? ກ້ວຍໄມ້ພີ່ນ້ອງ ເອົາມາປູກຢູ່ເທິງຖຽງເລີຍ ຢູ່ໄທ. ມັນຊິເກີດຢູ່ບໍ່ ປູກແນວນີ້? ໂອ້ຍ ມັນກໍບໍ່ເກີດແລ້ວ ອັນໃດລາວໄປຫ້ອຍມ້ຽນ ຫ້ອຍມ້ຽນຢູ່ດຸ່ມໃຫ້ມັນຖືກຝົນ. ກ້ວຍໄມ້ພີ່ນ້ອງ ຫາມາປູກ ຢູ່ໄທລາຄາແພງເດ້ພີ່ນ້ອງເອີຍ ກ້ວຍໄມ້ນີ້. ມັນດອກງາມ ດອກງາມ. ເດ້ ຕົວນັ້ນບໍ່ທັນເປັນດອກ. ໂອ້ ໂອ້ຍ ລຸງບ່າວແພງ ຫາແຕ່ແນວມາປູກ ກ້ວຍໄມ້. ໄປເບິ່ງໝາກຖົ່ວໝາກແຕງບ່າວແພງພີ່ນ້ອງ. ຍາຍອ້ວນນີ້ເອົາຂອງໄປຂາຍ ເບິ່ງ ໂອ້ຍ ກ້າງາມຂະໜາດ. ຊ່ວງນີ້ເຫັດອອກຫຼາຍພີ່ນ້ອງ ບ້ານບ່າວແພງ ເລື່ອນໄປໃນ ເຫັນແຕ່ເຟສ ໃນເຟສເຫັນແຕ່ເຫັດ. ກຳລັງເປັນດອກພີ່ນ້ອງ ໃຫຍ່ມານີ້ຊ່ຳຊິຂາຍອີກ. ສັ່ງໄດ້ເດີພີ່ນ້ອງເດີ ອຸດໜູນຍາຍອ້ວນໄດ້ເດີ ຈັກໜ່ອຍນີ້ເປັນປູກໃໝ່ມາເລື້ອຍໆ ພີ່ນ້ອງ ເປັນດອກຂຶ້ນແລ້ວ. ໝາກແຕງຫຍັງແມ່ນີ້? ກຳລັງເປັນພີ່ນ້ອງ ໝາກຖົ່ວກຳລັງເປັນ. ໂອ້ ງາມຂະໜາດພີ່ນ້ອງ. ໂຕນີ້ຂະຫຍາຍກ້ວຍ ຕົ້ນກ້ວຍ ຂ່າ ຕະໄຄ ປູກທຸກຢ່າງພີ່ນ້ອງ. ບ່າວແພງຢາກໄດ້ເບ້ຍທຸລຽນມາປູກ ຈັກຊິໄປເອົາຢູ່ໃສ. ໜໍ່ໄມ້ກຳລັງຂຶ້ນ ກຳລັງງາມ. ເທິງຫຍ້າເທິງມັນ. ບ່າວແພງອອກມາເຝົ້າເຂົ້າພີ່ນ້ອງ ມື້ນີ້ຍາຍອ້ວນເພິ່ນຊິເອົາໄກ່ເອົາຜັກລົງໄປຂາຍຕະຫຼາດວັນຄານ. ຂາຍກໍພໍໄດ້ເງິນຊື້ນ້ຳເມືອກນ້ຳມັນລົງໄຮ່ລົງນາພີ່ນ້ອງເອີຍ. ບ່າວແພງກໍບໍ່ໄດ້ຫາຫຍັງ ເຮັດແຕ່ວຽກຊ່ວງນີ້. ໂອເຄພີ່ນ້ອງ ມາຮອດບ່າວແພງກໍຊິຂໍປິດຄລິບເດີ. ຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ບ່າວແພງແດ່ພີ່ນ້ອງ. ສະບາຍດີ ສະບາຍດີ.